ໂດຍ ບໍ່ເຄີຍຢູ່ນອກ ໂອ້ ໂດຍ ໂດຍ ນີ້ມາຮອດແລ້ວ ບໍ່ຮູ້ວ່າທາງໃດຊິເຂົ້າໄປໃນບ້ານນີ້. ອ້າຍຢູ່ນອກນີ້ບໍ່? ຢູ່ທາງໃໝ່. ໂດຍ ລືມ ຈັກບ່ອນຊິເລົ່າໃຫ້ລູກ ເພາະວ່າມັນເຫິງ. ຄືວ່າແຫຼະ ແບບວ່ານ້ຳໃສ ຄືມາຫາພໍ່ໃຫຍ່ເພິ່ນ ລາວກະບໍ່ຈື່ແຫຼະພີ່ນ້ອງ ລາວກະຫຼາຍປີມາແລ້ວບໍ່ໄດ້ເລົ່າເນາະ. ແມ່ນ ເລີຍລືມ. ມື້ນີ້ເຮົາຊິມາເບິ່ງໂດຍຕົວເອງ. ຖືວ່າເປັນໝູ່ບ້ານທີ່ກວ້າງໃຫຍ່ພໍສົມຄວນໃນໝູ່ບ້ານ. ຈາກບ້ານມາໄກພີ່ນ້ອງ ມື້ນີ້ ຕອນນີ້ຢູ່ທີ່ເມືອງສະໜາມໄຊ ຈາກບ້ານບົວເງິນມາກະໄດ້ແລະ 60 ປາຍຫຼັກມາພີ້ 60 ປາຍກວ່າກິໂລ. ຕອນນີ້ຢູ່ທີ່ບ້ານສະໝອງໃໝ່ປິ່ນດົງເນາະພີ່ນ້ອງ ເຊິ່ງເປັນໝູ່ບ້ານຢູ່ຂ້າງໜ້ານີ້. ກະອີກຄັ້ງໜຶ່ງໄດ້ລົງມາທາງຕົວເມືອງ ເມືອງສະໜາມໄຊ. ມື້ນີ້ມີພາລະກິດອີກພາລະກິດໜຶ່ງພີ່ນ້ອງ ທີ່ຊິເລາະລົງມາທາງໃຕ້. ຈັ່ງໃດເຮົາໄປຕິດຕາມເບິ່ງຊົມນຳກັນວ່າເຮົາຊິໄປຮອດໃສ ຈຸດໝາຍປາຍທາງເຮົາມື້ນີ້ເນາະ. ຄືເກົ່າພີ່ນ້ອງ ລຸຍດຽວ. ບ້ານສະໝອງໃໝ່ປິ່ນດົງເນາະ ຢູ່ຂ້າງໜ້າເຮົາ. ໂອ້ ໜອງສາປານີ້ ປາຄືຊິຫຼາຍຄັກ. ສ່ວນໜ້ອຍຈະມີໄຮ່ມີນາທາງນີ້ ເຂົາເຈົ້າເຮັດສວນມັນຫຼາຍ. ກະຢ່າງທີ່ເຫັນ ມີເບິດສອງຟາກທາງ ເຮືອນຊານບ້ານຊ່ອງຂອງເຂົາເຈົ້າ. ແລ້ວເມືອງສະໜາມໄຊນີ້ກໍເປັນອີກຕົວເມືອງໜຶ່ງທີ່ເປັນເມືອງໃຫຍ່ ແລະກະມີນັກທ່ອງທ່ຽວຈາກຝັ່ງໄທເພິ່ນມາຫຼາຍເດ້ຄັບ ມາທາງນີ້ ຈາກຝັ່ງໄທນີ້ມາຫຼາຍ ໃນຊ່ວງລະດູຝົນນີ້ແຮງຄັກ ເພາະວ່າທາງເມືອງນີ້ມີສະຖານທີ່ທ່ອງທ່ຽວໜ້າຕິດຕາມ ໜ້າຮັບຊົມ ແລ້ວກະມີຮ້ານຄ້າ ມີຮ້ານສ້ອມແປງເນາະ ໃນເຂດນອກ ແລ້ວກະຮ້ານຂາຍຢາ. ອັນນີ້ຄືບ້ານສະໝອງໃໝ່ປິ່ນດົງ ແລ້ວກະມີເຮືອນຈັດສັນໃໝ່. ບົວເງິນກໍເປັນຄັ້ງແລກເອງທີ່ໄດ້ມານີ້. ທາງນີ້ຈະແມ່ນເປັນເຮືອນຈັດສັນໃໝ່ ກໍມີຮ້ານເປີດ ເປັນເຮືອນຈັດສັນໃໝ່ 98 ຫຼັງ ຈຸດປິ່ນດົງ ມີ 98 ຫຼັງຄາບ້ານ ເປັນບ້ານຈັດສັນໃໝ່. 98 ຫຼັງຄານີ້ກໍຖືວ່າຫຼາຍພໍສົມຄວນເດ້ ກໍຄືບ້ານພີ່ນ້ອງທີ່ຜູ້ເພິ່ນຖືກຜົນກະທົບຈາກໄພນ້ຳຖ້ວມ ຈາກເມື່ອປີ 2018 ນັ້ນແຫຼະ. ຂ້າງໜ້າເຮົາກໍມີດ່ານຕວດ ດຽວໃສ່ກັນນັອກກ່ອນ. ມີດ່ານຕຳຫຼວດຢູ່ຂ້າງໜ້າ ຢ້ານເພິ່ນຊິວ່າເຮົາບໍ່ນັບຖືກົດລະບຽບຂອງເພິ່ນອີກ. ມີດ່ານຕວດ ເຂົາເຈົ້າກວດລົດ ກວດເອກະສານນັ້ນແຫຼະ ທຸກຄັນທີ່ມາທາງນີ້ ຈະກວດເບິ່ງເຂົາຊິເປົ່າເຮົາບໍ່ ວ່າຄົນທີ່ມານີ້ກໍຕ້ອງໄດ້ຕວດສອບເດ້ນີ້. ແມ່ນບໍ່? ໂອ້ ບໍ່ແມ່ນ. ບໍ່ແມ່ນທຸກຄົນເອີຍ ເຮົາກໍເຂົ້າ ເຫັນແຕ້ມໂພດ ອາດຈະເກີດອຸບັດຕິເຫດ ໜ້າຈະເກີດອຸບັດຕິເຫດບາງເຊົ້າມື້ນີ້ ເຫັນແຕ້ມຮູບໃໝ່ໆຢູ່ ເພິ່ນສີດ ອັນນີ້ຄືລົດຄົນຈີນເດ້ ລົດຄົນຈີນ ລົດຄົນຫວຽດ ເຂົາຂົນສົ່ງສິນຄ້າໄປຕ່າງປະເທດ. ລົດຄັນນີ້ໜ້າຈະມາແຕ່ສວນກ້ວຍ. ໜ້າຈະເປັນລົດມາແຕ່ສວນກ້ວຍ. ລົດລາກເຄື່ອງສິນຄ້າຈາກລາວນຳໄປທາງຕ່າງປະເທດ ສ່ວນຫຼາຍຈະໄປຫວຽດໄປຈີນ. ເບິດເສັ້ນທາງລາດຢາງ ແລ້ວກະຕໍ່ດ້ວຍທາງດິນແດງລູກລັງແຫຼະ. ເປັນເສັ້ນທາງດິນແດງ ທາງລູກລັງ ລົດບັນທຸກຜ່ານໃນຊ່ວງໜ້າຝົນນີ້ຈັກຈະຍາກແດ່ຈັກໜ້ອຍ. ອັນນີ້ໜ້າແລ້ງ. ທາງໜ້າເຮົາພຸ້ນໜ້າຈະແມ່ນລົດລາກມັນຕິບໍ? ໂອ້ ພີ່ນ້ອງເອີຍ ຄັ້ງແລກເດີທີ່ບົວເງິນຊິໄດ້ມາທາງເຂດນີ້ ບໍ່ເຄີຍມາຈັກເທື່ອ. ເປັນທາງດິນແດງ ຂັບລົດບໍ່ໄດ້ໄວເດ້ນີ້. ມັນດິນແດງລູກລັງ. ໂອ້ ນີ້ລົດໃຫຍ່ຜ່ານມານີ້ ງ່າຍກຸ້ມເລີຍນີ້. ໂອ້ ໂອ້ ລົດບັນທຸກມັນ ປາໂທ້ ບັນທຸກມັນ ມັນດິບ ມັນສຳປະຫຼັງດິບ ຫຼືວ່າມັນຕົ້ນດິບນັ້ນແຫຼະ ຍັງເປັນຫົວ ບັນທຸກຫົວມັນ. ປາໂທ້ ໂອ້ ຢ່າງທີ່ເຫັນເລີຍທຸກຄົນ ເສັ້ນທາງນະ ທ່ຽວຊົນນະບົດໃນຊ່ວງລະດູໜ້າແລ້ງ ກໍຈະຊິເຈີຂີ້ໄງ່ຈັ່ງຊີ້ແຫຼະ ຢູ່ເຂດນອກ ເຈີລົດໃຫຍ່ຜ່ານໄປ ຮັບຮອງວ່າຂີ້ໄງ່ເຕັມໂຕເລີຍ. ໂອ້ ຍັງຕັດໄປຂ້າງໜ້າ ບໍລິສັດຮັບຊື້ຫົວມັນແຫຼະເດ້. ໂອ້ ມັນແຫ້ງ 2800 ແຕ່ມັນເປັນຫົວ 900. ໂອ້ ຕົກເປັນເງິນບາດ ບໍ່ຮູ້ວ່າມັນຊິຕົກຢູ່ເທົ່າໃດເດ້ເນາະ ຕົກເປັນເງິນບາດ. ມັນແຫ້ງ 2800 ກີບ. ຜູ້ໃດມີສະປອນລາຍໃນທາງນີ້ກໍຊິໄດ້ເງິນແຫຼະພີ່ນ້ອງເອີຍ. ເບິ່ງຮ້ານຄ້າເຂົາເຈົ້າແຕ່ລະບ່ອນ ຂີ້ໄງ່ເຕັມ. ເຮືອນໝອກແຄມທາງ ແຕ່ວ່າຫຼັງຄາແດງຈຶ່ງເຄິ່ງເລີຍ. ເສັ້ນທາງຂ້າງໜ້າ ເຮົານະຈະມີໝູ່ບ້ານ ແລ້ວເຮົາກໍຊິໄປໃຫ້ສຸດເລີຍ ເພາະວ່າໄດ້ຕິດຕໍ່ກັບຄົນທາງເມືອງນີ້ ວ່າໃຫ້ເພິ່ນຊິພາໄປບ່ອນໃດບ່ອນໜຶ່ງ ມັນເປັນຮ່ອງຮອຍປະຫວັດສາດແຕ່ຄາວສະໄໝກ່ອນ ແຕ່ຄາວສະໄໝບູຮານເພິ່ນ. ບໍລິສັດເສິງເມົາ ບໍລິສັດສວນກ້ວຍ. ຕອນນີ້ເຮົາຊິຕົງໄປເລີຍ. ທາງນີ້ຈະມີທັງສວນຫຼາຍອີ່ຫຼີ ສວນນີ້. ນີ້ ໝ່ອງນີ້ກໍເປັນໝ່ອງເດີນ ລອງຊື້ມັນຕົ້ນຢູ່ ມັນສຳປະຫຼັງ. ພີ່ນ້ອງລອງ ພີ່ນ້ອງເບິ່ງ ໂອ້ ສວນມັນ ບໍ່ທຳມະດາເດ້ນີ້ ຫຼາຍ ທາງເຂດນີ້ ເຂດນອກ ຊາວບ້ານຈະບໍ່ຄ່ອຍໄດ້ເຮັດນາ ສ່ວນຫຼາຍຈະເຮັດແຕ່ສວນມັນຕົ້ນ ເພາະວ່າມັນຕົ້ນນີ້ຫຼາຍປູກຂະໜາດ. ແລ້ວກະນ້ຳນີ້ຮອດເດືອນ 4 ເດືອນ 5 ໄດ້ນ້ຳນີ້ ທັງຂ້າງທາງກໍມີນ້ຳ ມີບໍ່ນ້ຳ. ໂອ້ ພໍ່ຄ້າຂາຍເຄື່ອງເຄື່ອນທີ່. ເຮົາບໍ່ຊິນກັບເສັ້ນທາງທາງບ້ານເຂົານີ້ ເຮົາຈະຂີ່ລົດບໍ່ໄວຄືເຂົາໃດ. ເບິ່ງເຂົາຄົນເຂດນີ້ ເຂົາເຈົ້າຂີ່ລົດນີ້ບໍ່ຄືເຮົາ ໄວເຂົາຂີ່. ໂອ້ ມັນຕົ້ນງາມອີ່ຫຼີເຂດນີ້. ໂອ້ ເນາະ ງາມຄັກເດ້ ມັນຕົ້ນເຂດນີ້ ດິນກໍງາມ ສວນກໍງາມນີ້ ມັນກໍງາມ. ຕື່ນຕຶບເລີຍບາດນີ້. ໜັກໜ່ວງເລີຍນີ້. ບໍ່ຮູ້ວ່າອີກໄກສ່ຳໃດເດ້ ກວ່າຊິຮອດໝູ່ບ້ານຄົນນີ້. ເຫັນແຕ່ພໍ່ຄ້າແມ່ຄ້າລາວຂີ່ລົດໄປຂາຍ ເລາະຂາຍເຄື່ອງ. ນີ້ມີຮ້ານອາຫານ ຮ້ານອາຫານ ຮ້ານຂາຍເຂົ້າ ຂາຍເຝີ ເຂົ້າປຽກ. ໂອ້ ຕົງນີ້ມີຫ້ວຍ ຫ້ວຍກະລອງ ຫ້ວຍກະລອງ ຢູ່ທາງນີ້. ໂອ້ ນ້ຳໃສເຢັນເດ້ນີ້ ຫ້ວຍນີ້. ເຂດນີ້ລວຍມັນຕົ້ນ ມັນຕົ້ນຖືວ່າຫຼາຍສຸດທາງເຂດນີ້. ດຽວຕິດຕາມເບິ່ງພີ່ນ້ອງ ມື້ນີ້ເຮົາຊິຮອດຈຸດໝາຍປາຍທາງ ວ່າມັນຊິເປັນແນວໃດ. ທາງໜ້າກໍເລີ່ມມີບ້ານຄົນຕາມຮົ້ວຕາມສວນ. ເສັ້ນທາງອັນນີ້ໜ້າຈະໄປທາງປະທຸມພອນເດ້ ເພາະວ່າມີປ້າຍຢູ່ ເພາະວ່າຈາກນີ້ໄປຫາປະທຸມພອນນີ້ປະມານ 50 ຫຼັກ 50 ປາຍກວ່າຫຼັກນີ້ແຫຼະ. ແຕ່ວ່າບົວເງິນກໍບໍ່ເຄີຍໄປປະທຸມພອນຈັກເທື່ອ ອັນນີ້ກໍເປັນຄັ້ງແລກທີ່ຊິມາທາງນີ້. ບົວເງິນເດີນທາງມາແຕ່ 6 ໂມງເຊົ້າ ຕອນນີ້ກໍຊິປະມານ 10 ໂມງແລ້ວ ແຕ່ວ່າຍັງບໍ່ທັນຮອດຈຸດໝາຍປາຍທາງເຮົາເທື່ອ. ບໍ່ຮູ້ວ່າຍັງອີກໄກປານໃດຊິຮອດໝູ່ບ້ານ ບ້ານກະແຊະ. ໂອ້ ລົດ ມັນທາງນີ້ງາມເດ້ ມັນຕົ້ນເຂົານີ້. ເຕັມລົດໄຖເພິ່ນເດີນທາງ. ແມ່ຖາມແດ່ ອັນນ່າ ບ້ານກະແສະຢູ່ຍັງອີກໄກບໍ່? ນີ້ເດ້ ແລ້ວກໍບ້ານກະແສະ. ບ້ານກະແສະບໍ່ນີ້? ໂອ້. ບ່ອນອັນນັ້ນຮອດຂ້ອຍເດ້ ບິດຂ້ອຍກໍມີທາງສາມແຍກເຂົ້າໄປໃນ. ໂອ້ ໂດຍ ໂດຍ. ບໍ່ເຄີຍຢູ່ນອກ. ໂອ້ ນອກທາງ. ໂດຍ ໂດຍ. ບ້ານເກົ່າຢູ່ໃນ. ໂອ້ ຢູ່ໃນຢູ່ພຸ້ນ. ກຳລັງຊິໄປທາງໃດນີ້ ຫາປາບໍ່? ໄປຫາໂຊນ. ໂດຍ ໂດຍ ມັນ ໂອ້ ຊິໄປບ້ານກະແສະນີ້ແຫຼະ ໄປຫາໝູ່ຢູ່ນີ້. ໂດຍ ຂອບໃຈເດີ. ເອົ້າ ພີ່ນ້ອງເອີຍ ກະຊິຮອດແລ້ວໝູ່ບ້ານເພິ່ນ ເພິ່ນຢູ່ນອກ ແລ້ວກະບອກວ່າໃຫ້ເຂົ້າໄປໃນ ນີ້ທາງແຍກ. ອັນນີ້ເປັນເຮືອນແຖວເຂດນອກ. ແບະທັງແພະຫຼາຍອີ່ຫຼີ. ຮອດແລ້ວບ້ານກະແສະ ແຕ່ວ່າຈະມີໝູ່ບ້ານຢູ່ຂ້າງໃນ. ເຂົາໜ້າຈະມີການສ້ອມແປງເຮັດທາງໃໝ່ແຫຼະ. ນີ້ມາຮອດແລ້ວ ບໍ່ຮູ້ວ່າທາງໃດຊິເຂົ້າໄປໃນບ້ານນີ້. ນີ້ບໍ່? ດຽວໆ ເບິ່ງປ້າຍກ່ອນ. ຄືຊິແມ່ນບ່ອນນີ້ແຫຼະ ປ້າຍເຂົ້າບ້ານເພິ່ນ. ແຂວງອັດຕະປືນະ. ບ້ານກະແສະເນາະ. ຕອນນີ້ກໍມາຮອດແລ້ວ. ເອົ້າ ຕອນນີ້ມາຮອດບ້ານກະແສະແລ້ວພີ່ນ້ອງ. ເດ້ ເຈົ້າຖິ່ນເພິ່ນມາແລ້ວ. ອ້າຍຢູ່ນອກນີ້ບໍ່? ຢູ່ທາງໃໝ່. ໂດຍ ໂດຍ ໂດຍ. ສະບາຍດີ ສະບາຍດີ. ສະບາຍດີ. ຈັ່ງໃດມື້ນີ້? ຈັ່ງໃດຄືນັດແຫຼະ ວ່າໄປເບິ່ງໂຕຮູບມັນຫັ້ນ. ຮູບຍິງນອນຫງາຍຊາຍນອນຂວ້ຳ. ຍິງນອນຫງາຍ. ວ່າມາຜູ້ດຽວບໍ່ມື້ນີ້? ແມ່ນ. ໂສດຄືເກົ່າເນາະ. ໂດດດ່ຽວຄືເກົ່າ ບໍ່ມີໝູ່ມີພວກ. ສະບາຍດີ FC ທຸກຄົນເດີ. ສະບາຍດີ ຢູ່ດີມີແຮງ ສະບາຍດີຄືເກົ່າ. ອັນນີ້ກໍຊິເຮັດຊ່ອງ YouTube ແມ່ນບໍ່? ໂດຍ ແມ່ນ. ຊິເຮັດໃຫ້ນ້ອງຫັ້ນເຮັດແຫຼະ ຄັນວ່າພໍຜ່ານໄປໄດ້. ມື້ນີ້ກໍຊິລອງຖ່າຍແມ່ນບໍ່? ແມ່ນ. ລອງຖ່າຍ ໄປ. ກ່ຽວກັບເລື່ອງລາວປະຫວັດການເປັນມານີ້ຂອງຮູບປັ້ນອັນນັ້ນກໍໜ້າຊິຮູ້ຢູ່ເນາະ. ຮູ້ແບບບໍ່ລະອຽດຄືກັນນະ ເພາະວ່າໄດ້ຍິນແຕ່ກີ້ແຕ່ກ່ອນເຂົາເລົ່າ ມັນສະໄໝແຕ່ປູ່ພຸ້ນແຫຼະ. ປະຫວັດເປັນມານະ ແຕ່ປູ່ ແຕ່ປູ່ພຸ້ນນະ. ໂດຍ ໄປ ຈັ່ງໃດກໍໄປເບິ່ງຢູ່ໃນບ້ານ ເວລາເຮົາຖ່າຍນີ້ເພິ່ນບໍ່ວ່າຫຍັງຕິເນາະ? ບໍ່ ບໍ່ເປັນຫຍັງ. ເປັນຫຍັງດອກ. ວ່າຄືມັນຢູ່ແບບ ມັນຢູ່ກາງບ້ານເລີຍນະ. ມັນຢູ່ກາງໝູ່ບ້ານເລີຍ. ກາງໝູ່ບ້ານເລີຍ ເພາະວ່ານ້ຳມັນຄົນລະພາກ ເບື້ອງນີ້ກໍມີບ້ານ ເບື້ອງນີ້ກໍມີບ້ານ ເບື້ອງນີ້ຫ້ວຍຜ່ານບ້ານເລີຍ. ອໍ ຜ່ານກາງບ້ານ ສະແດງວ່າລຳຫ້ວຍຢູ່ກາງໝູ່ບ້ານ. ແມ່ນ. ໂອ້ ກາງໝູ່ບ້ານ. ໂດຍ ໂດຍ. ຄືວ່າຄົນພາຍໃນບ້ານນີ້ກະເຄີຍເຫັນຕະຫຼອດ ແຕ່ວ່າຄົນທາງເຂດອື່ນໜ້າຈະບໍ່ເຄີຍເຫັນ. ແມ່ນໆ ບໍ່ເຄີຍເຫັນ. ຄົນໄທນີ້ໜ້າຈະບໍ່ເຄີຍມາເລີຍເນາະ. ບໍ່ ແຕ່ກີ້ພວກເຂົາມັກທ່ອງທ່ຽວ ເຂົາມັກຖ່າຍກັນ ພວກຝຣັ່ງຫຍັງນັ້ນນະ. ເຂົາມາຖ່າຍຮູບ ມັນເປັນແບບຮູບເຂົາ ຈັ່ງໜຶ່ງກໍລັກສະນະແບບເຂົາແກະເອົານະ. ອໍ ມັນເປັນແບບສີ ລານຫີນສີ ແລ້ວເຂົາກໍແກະເອົາ. ໂດຍ ໂດຍ ໂດຍ. ໄປເບິ່ງນຳກັນ ຢາກເຫັນແລ້ວບັດນີ້. ພາໄປ ຍັງອີກໄກເຕີບບໍ່? ປະມານຫຼັກໜຶ່ງ ຊິຮອດໃນບ້ານ. ອໍ ເນາະ ເດີນທາງບັດນີ້ ກິໂລໜຶ່ງຮອດ. ໂດຍ. ຫຼືວ່າເຮົາໄປອັນນັ້ນບໍ່? ໄປຫຍັງ? ອັນນັ້ນເພິ່ນບໍ່ຍັງຢູ່ເຮືອນບໍ່? ຜ່ານໃຫ້ເພິ່ນເລົ່າປະຫວັດເປັນມາຂອງອັນນັ້ນ ຍິງນອນຫງາຍຊາຍນອນຂວ້ຳ ສາລະວັດເພິ່ນຢູ່ໃນບ້ານນະ. ອໍ ໄປຜ່ານເພິ່ນບໍ່? ຊ່ວງເພິ່ນແບບວ່າເຮົາຢາກຮູ້ລາຍລະອຽດຫັ້ນນະ ທີ່ເປັນມາຂອງເພິ່ນຫັ້ນນະ. ກໍຊິບໍ່ ຄືຊິບໍ່ເປັນການລົບກວນເພິ່ນບໍ່? ບໍ່ ບໍ່ເປັນຫຍັງ ຄັນລາວຍັງຢູ່ເຮືອນຫັ້ນນະ ຄັນລາວບໍ່ຢູ່ເຮົາກໍໄປແຕ່ເຮົາເນາະ. ໂດຍ ໂດຍ ແລ້ວແຕ່ເຈົ້າຖິ່ນວ່າ. ແຕ່ວ່າ ໄປ ຄິດວ່າຢາກຮູ້ວ່າລາຍລະອຽດຫັ້ນນະ ປະຫວັດເປັນມາຂອງຍິງນອນຫງາຍຊາຍນອນຂວ້ຳ. ໂດຍ ແຕ່ວ່າເຮົາກໍບໍ່ຮູ້ລາຍລະອຽດ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງ ໄດ້ເຈົ້າຖິ່ນນຳພາເລີຍເດ້. ຝາກຕິດຕາມຊ່ອງ YouTube ເພິ່ນແດ່ເດີ. ດຽວຊິຂຶ້ນໜ້າຈໍໃຫ້. ຈະ ບັດລົງຄລິບແລ້ວຊິຂຶ້ນຈໍໃຫ້ ແລ້ວກໍຊິແຊຄລິບໃຫ້ເພິ່ນ. ມື້ນີ້ໜ້າຈະໄດ້ເຮັດຄລິບຢູ່ ເປັນຄລິບແລກທີ່ເພິ່ນເປີດຄລິບສ້າງຊ່ອງ ເປັນຄັ້ງທຳອິດ. ແມ່ນ. ຢູ່ທາງເມືອງສະໜາມໄຊພີ່ນ້ອງ. ຝາກໄປເປັນກຳລັງໃຈໃຫ້ອ້າຍເພິ່ນນຳແດ່. ຝາກຕິດຕາມເດີ. ໄປ. ໄປ. ພາ FC ໄປເບິ່ງມື້ນີ້. ໄປເບິ່ງ. ໄປພີ່ນ້ອງເອີຍ ຄັ້ງແລກຄືກັນໄດ້ມານີ້. ມາຄັ້ງແລກເນາະ. ມາແຕ່ 6 ໂມງພຸ້ນແຫຼະ ຄ່ອຍຂີ່ລົດນຳທາງ. ໄປ ດຽວນຳໜ້າເຈົ້າ ນຳໜ້າໄປກ່ອນເລີຍ. ໂອເຄ ໄປເບິ່ງນຳກັນພີ່ນ້ອງ. ກະເປັນຄັ້ງແລກຂອງບົວເງິນ ແລະກະ FC ທຸກຄົນຊິໄດ້ເຫັນຍິງນອນຫງາຍສາຍນອນຄວ່ຳເນາະ ເປັນຮູບປັ້ນແກະສະຫຼັກ ເປັນຮູບແກະສະຫຼັກແຕ່ສະໄໝຄາວໂບຮານເພິ່ນເຮັດມາ ຢູ່ກາງໝູ່ບ້ານອີກ. ໂອ້ ມີຮ້ານຄ້າ ມີຮ້ານຂາຍເຄື່ອງເດ້. ຈາກຈຸດເຮົາຢູ່ເມື່ອຕະກີ້ນີ້ 1 ຫຼັກ 1 ກິໂລ ເຂົ້າມາຮອດພາຍໃນໝູ່ບ້ານ. ກະແສຈັນໂຕ. ໂອ້ ເສັ້ນທາງເຂົ້າບ້ານກະໂຫດ ມີກ້ອນຫີນ. ທາງນີ້ມີແຕ່ບ້ານຫຼັງໃຫຍ່ ເພິ່ນເຮັດສວນ ສວນມັນ. ພໍ່ໃຫຍ່ເພິ່ນບໍ່? ໂດຍ ໂດຍ. ຊ່ວງລາວໄປແນະນຳການເປັນມາ. ອໍ ລາວບໍ່ຄາວຽກບໍ່ມື້ນີ້? ບໍ່ ບໍ່ໄປດອກ ຢູ່ແຕ່ເຮືອນ. ໂອ້ ໂດຍ ໂດຍ. ເອົາ ປົດໝວກກ່ອນ. ສາລະວັດ. ດຽວນີ້ມັນລົງຫຼາຍປີ ຫຼາຍພາ ຫຼາຍປີແລ້ວ. ອໍ ໂດຍ ໂດຍ ໂດຍ. ຄັ້ງແລກໄດ໋ທີ່ລູກໄດ້ມາທາງບ້ານກະແສະນີ້ ບໍ່ເຄີຍມາຈັກເທື່ອທາງນີ້ກະໄດ້. ພຸ້ນ ຢູ່ບ້ານພອກ ຢູ່ໄຊເສດຖາພຸ້ນແຫຼະພໍ່ເອີຍ. ກະເລີຍມາ ອັນນີ້ຮູ້ຈັກກັບອ້າຍສົມລິດເພິ່ນນີ້ ກະເລີຍວ່າມາຫຼິ້ນມາ ອັນນີ້ເພິ່ນວ່າມີຮູບອີ່ຫຍັງລະ ຍິງນອນຫງາຍຊາຍນອນຄວ່ຳເດ້ ຍິງນອນຫງາຍຊາຍນອນຄວ່ຳ ກະເລີຍຢາກເຫັນ ຢາກຮູ້ປະຫວັດການເປັນມາ ແລ້ວກະແຕ່ກ່ອນຫັ້ນນະພໍ່ໃຫຍ່. ຫັ້ນແຫຼະ ແຕ່ກ່ອນຫັ້ນກໍລືມ. ອໍ ຈັກບ່ອນຊິເລົ່າໃຫ້ລູກ ເພາະວ່າມັນເຫິງ. ອໍ ຄືວ່າແຫຼະ ແບບວ່ານ້ຳໃສ. ອໍ ມີແຕ່ວ່າໄລຍະຜ່ານມາ ອັນນີ້ມີແຕ່ວ່າ ບັດເວລາເຮັດບຸນເຮັດທານບ້ານເມືອງຫັ້ນ ວ່າຊ່າງຫັ້ນ ອັນນັ້ນຮູ້ຢູ່ດອກ ລ້ຽງຕາມ ກໍແຕ່ວ່າຊິເລົ່າປະຫວັດເພິ່ນຫັ້ນ ຈັກເທົ່າໃດເທົ່າໃດປີແລ້ວ ມັນບໍ່ຮູ້ຕິ. ອໍ ແຕ່ສະໄໝຝຣັ່ງປົກຄອງ ພໍ່ໃຫຍ່ເພິ່ນຍັງບໍ່ຮູ້ ຕັ້ງແຕ່ເຂົາສ້າງວັດ ອັນນັ້ນວັດພູພຸ້ນ. ອໍ ແມ່ນ ຢູ່ວັດພູມີຄືກັນ ຍິງນອນຫງາຍຊາຍນອນຄວ່ຳ. ມີເລີຍ. ຂ້ອຍເຫັນເຂົາລົງ ໂອ້ ເຂົາວ່າມີຄືກັນເນາະ. ໃກ້ຢູ່ບໍ່ວັດພູນີ້? ອ້າຍບໍ່ທັນໄດ້ໄປຄືກັນ ກໍບໍ່ໄກນີ້ ຂ້າມຫຍັງນະ ປະທຸມໂພນ ແລ້ວກໍຂ້າມ ໂອ້ ອັນນັ້ນ ວັດ ໄລຍະສະໄໝກ່ອນ ທາງຫຼັກ 30 ອອກ ຂັບອອກໄປ ປະມານ ຢູ່ຈຳປາສັກນີ້ບໍ່? ແມ່ນ. ໂອ້ ແຕ່ນັ້ນມັນເປັນຮູບປັ້ນເນາະ ໄດ້ຕົວນັ້ນ ເຫັນເຂົາລົງ. ອໍ ເຫັນເຮົາມັນເປັນແບບອັນນັ້ນ ກໍຊິແມ່ນຄືພໍ່ໃຫຍ່ລາວເວົ້າແຫຼະ ສະໄໝແຕ່ ສະໄໝນັ້ນແຫຼະ ເຂົາສ້າງວັດພູ ສ້າງວັດພູ ເຂົາສ້າງວັດພູ ມີກັນ ແຕ່ວ່າເຮົາບໍ່ຮູ້ປະຫວັດຢູ່ບ້ານເຮົາ ແຕ່ວ່າປະຫວັດນີ້ຂ້ອຍລືມ ເລົ່າບໍ່ໄດ້ ຕັ້ງແຕ່ປີ 1955. ອໍ ຍັງຈື່ຢູ່ ຮອດ 60 ປີ 1960 68 ນີ້ຍັງຈື່ ແຕ່ຫັ້ນມາເລີຍຫຼົງໆລືມໆໄປ. ອໍ ຫຼາຍປີ ເຂົາບໍ່ໄດ້ເລົ່າເດ້. ໂດຍ ບໍ່ໄດ້ເລົ່າປະຫວັດ ບໍ່ຈື່ ເຂົາບໍ່ໄດ້ຂຽນເປັນບົດວ່າຊັ້ນຊະ ຢູ່ໃນປຶ້ມ ກັນຂຽນເປັນບົດຢູ່ໃນປຶ້ມປະຫວັດ ອັນນີ້ໄດ້. ໂດຍ ໂດຍ. ໃສ່ວ່າເລົ່າຈື່ ເລົ່າແຕ່ປາກເດີ ມັນຫຼົງລືມ. ບັດນີ້ເພິ່ນຫັ້ນຢາກໄປເບິ່ງຕົວຈິງ ຢາກເຫັນວ່າ ຢາກເຫັນ ອັນນັ້ນແບບວ່າເວລາມີບຸນມີງານເຮົາກໍຕ້ອງໄດ້ລ້ຽງບໍ່? ລ້ຽງແລ້ວເວີຍ ລ້ຽງ. ອໍ ນ້ຳສົ້ມນ້ຳຫວານນີ້ແຫຼະເນາະ ພໍ່ໃຫຍ່ເນາະ. ນ້ຳສົ້ມນ້ຳຫວານ. ຮອດດຽວນີ້ ໂອ້ ເຫັນຄືເພິ່ນວ່າເຂົາເຮັດ ດຽວນີ້ກໍລ້ຽງຄືກັນບໍ່? ລ້ຽງຮອດຍາມ. ອໍ ໂດຍ ໂດຍ. ປົກມັນກໍຄືວ່າເລີ່ມ ໂດຍ ລັກສະນະນັ້ນ. ໂດຍ ຄືມາຫາພໍ່ໃຫຍ່ເພິ່ນ ລາວກະບໍ່ຈື່ແຫຼະພີ່ນ້ອງ ລາວກະຫຼາຍປີມາແລ້ວບໍ່ໄດ້ເລົ່າເນາະ. ແມ່ນ ເລີຍລືມ. ມື້ນີ້ເຮົາຊິມາເບິ່ງໂດຍຕົວເອງເນາະ ຮູບອີ່ຫຍັງລະ ຍັງມີການເຊື່ອຖືນັບຖືຢູ່ ຮູບທີ່ເພິ່ນແກະສະຫຼັກ ຍິງນອນຫງາຍ ຊາຍນອນຄວ່ຳ ຢູ່ທາງບ້ານກະແຊະເນາະ ກະແຊະຈັນຕໍອັນດຽວກັນບໍ່? ບໍ່ ຄົນລະບ້ານ. ຈັນຕໍນີ້ໄປປະມານຢູ່ 8 ຫຼັກ. ໂອ້ ໂດຍອ້າຍ ໂດຍ. ຈັນຕໍ. ໂດຍ ໄປ ໄປ. ກະແຊະຈັນຕໍມັນຄ້າຍກັນເດ້ ເຂົາກໍເລີຍວ່າກະແຊະຈັນຕໍ. ໂອ້ ແຕ່ວ່າມັນເປັນຄົນລະບ້ານ. ໂດຍ ໂດຍ ໂດຍ. ເອົາ ນຳໜ້າໄປກ່ອນເພິ່ນ. ໄປທຸກຄົນເອີຍ ໜ້າຈະບໍ່ມີຄົນເຄີຍມາຈັກເທື່ອທາງນີ້. ຈະເປັນບ້ານໃຫຍ່ທາງນີ້ ບ້ານໃຫຍ່ເມືອງໃຫຍ່ ແລ້ວກໍມີໝູ່ບ້ານຫຼາຍໝູ່ບ້ານ. ອັນນີ້ຢູ່ຊົນນະບົດ ຢູ່ເຂດນອກ ຢູ່ບ້ານກະແສ ຫ່າງຈາກຕົວເມືອງນີ້ກໍປະມານ 30 ຫຼັກນີ້ແຫຼະ ມາຮອດນີ້. ຄັນວ່າຈາກບ້ານບົງເງິນມານີ້ ໂອ້ 80-90 ຫຼັກພຸ້ນແຫຼະ. ກະເສັ້ນທາງກະແບບທາງບ້ານເຮົາແຫຼະພີ່ນ້ອງ ທາງລຸກລັງເຂົ້າໄປໃນໝູ່ບ້ານ ຍາມຊ່ວງລະດູຝົນກະຍາກລຳບາກແດ່ ມັນມີນ້ຳ. ນີ້ຄືອ້າຍສົມລິດເພິ່ນ ເພິ່ນເປັນເຈົ້າຖິ່ນເດ້ມື້ນີ້ ພາເຮົາໄປ. ມັນເປັນຮູບທີ່ຢູ່ທາງຕ່າງໝູ່ບ້ານເລີຍ. ອັນນີ້ເຂົ້າພາຍໃນໝູ່ບ້ານແຫຼະທຸກຄົນເອີຍ ບ້ານເຮືອນບ້ານ ກໍຈະປະມານນີ້. ໂອ້ ບັນຍາກາດດີອີກແບບໜຶ່ງເດ້ນີ້ ມາເຖິງຖິ່ນດິນແດນແຄວ້ນໄຕ ສາວເມືອງສະໜາມໄຊ. ຖືວ່າເປັນໝູ່ບ້ານທີ່ກວ້າງໃຫຍ່ພໍສົມຄວນໃນໝູ່ບ້ານ ບ້ານກະແສະ ບ້ານ ໝູ່ບ້ານຂອງເຂົາເຈົ້າສະອາດງາມຕາ ບໍ່ຮົກເຮືອ ສວຍງາມ ສະອາດງາມຫຼາຍ. ໂອ້ໂຕ ມີແຕ່ເຮືອນບາງຫຼັງບັກໃຫຍ່. ເດ້ ລູກສາວເອີ້ນນະບັດນີ້ ໄປທາງໃດບັດນີ້ ເຮົາໄປທາງໃດ? ໂອ້ໂຕ.